ມາເບິ່ງເນາະ ວິທີໃສ່ຕຸ່ມກົບທີ່ງ່າຍທີ່ສຸດໃນໂລກ. ເຫຍື່ອປາເຂັງສອງໂຕ ແຕ່ບອກນີ້ເຫຍື່ອປາເນົ່າເນາະ ເອົາເຫຍື່ອປາເນົ່າໃສ່ ແຕ່ບໍ່ໄດ້ໃສ່ມື້ນີ້ນະ ໃສ່ແຕ່ປາເຂັງຢ່າງດຽວ. ນີ້ບ່ອນໃສ່ ໂຕນີ້ມັນເປັນເດີ່ນແລ້ວຢູ່ນີ້ເນາະ ບໍ່ຕ້ອງແປງນີ້ນະເນາະ. ນີ້ແທກເບິ່ງ ຈະແປງແຕ່ສ່ວນນີ້ ຖ້າແປງມັນຍາກເນາະ. ແທກເບິ່ງ ບໍ່ຕ້ອງໄປລູບໄປຫຍັງຫຼາຍເລື່ອງ. ໄມ້ສຽບໄວ້ ບໍ່ໃຫ້ມັນລົ້ມ. ຫຼັງຈາກນັ້ນກະເອົາມາປົກເນາະ. ປົກກັນຄົນໄວ້ກ່ອນ.